ໄດ້ຕົກນັກຮຽນເຂົ້າສອບເສັງຄັດເລືອກໃນຂັ້ນເມືອງ ກໍສາມາດຍ້າຍໄດ້ທີ 1 ຮອດທີ 3 ເນາະ, ຂັ້ນແຂວງກໍສາມາດຍ້າຍໄດ້ທີ 1 ຮອດທີ 3 ຄືກັນເນາະ. ແຕ່ວ່າຂັ້ນກະຊວງເນາະ ຖືວ່າເພິ່ນໂຈະ ເນື່ອງຈາກພະຍາດໂຄວິດ ທາງໂຮງຮຽນເຮົາເລີຍບໍ່ໄດ້ໄປແຂ່ງຂັນເນາະ. ອັນໄປແຂ່ງຂັນນີ້ກໍບໍ່ຮູ້ວ່າຈະໄດ້ເທົ່າໃດເນາະ, ແຕ່ວ່າຜ່ານມາເຮົາກໍສາມາດໄດ້ອັນດັບທີ 3 ຂອງປະເທດເນາະ, ໂດຍສະເພາະແມ່ນວິຊາຄະນິດສາດ. ແລ້ວຈົບລົງແລ້ວນີ້ກໍວິຊາຄະນິດສາດເນາະ ທີ່ໄດ້ເປັນຕົວແທນໄປ ແຕ່ວ່າເພິ່ນໂຈະກ່ອນ. ຄັນບໍ່ໂຈະນີ້ກໍຄາດວ່າໜຶ່ງໃນສາມນີ້ ຄວາມຫວັງເນາະ ຢາກໄດ້ ແຕ່ວ່າຊິໄດ້ ບໍ່ນາ ບໍ່ແມ່ນ ລາວບອກວ່າ ມີຜົນງານ ເພາະວ່ານັກຮຽນທີ່ມີຄະນະເນາະ ປັດຈຸບັນການນຳຮຽນ ທີ່ສາມາດຈະໄດ້ຮຽນດີຮຽນເກັ່ງ ປະຕິບັດຮອບດ້ານໃນການລົງທຶນຂອງການສຶກສາ ປະຕິບັດສຶກສາ ຫຼັກໆແມ່ນປັນຍາສຶກສາ ປະຕິບັດສຶກສາ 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 ແຮງງານສຶກສາ. ຍໍຫຍັງ? ສິລະປະ ຍໍສິລະປະ ບໍ່ຮູ້ ບໍ່ໄດ້ຍໍສິລະປະ ຍໍ ບໍ່ໄດ້ມາສອບຊື່ໆ ມານັ່ງຊື່ໆ ຍໍລະອອກ ບໍ່ໄດ້ຍິນບໍ່ອາຈານ? ໂອ້ຍ ໄປບ້ານນີ້ກໍສອບແລ້ວ ຜູ້ໃດຈື່ຫັ້ນອອກໄປໂລດເດີ. ແຕ່ສຳລັບການຮຽນເນາະ ຜູ້ທີ່ບໍ່ທັນໄດ້ ກໍໃຫ້ມີຄວາມອົດທົນ ພະຍາຍາມໃນການສຶກສາຮຽນ ເຮັດໃຫ້ເວລາວ່າງໃຫ້ເປັນປະໂຫຍດ ຢ່າງອື່ນ ມາຫຼິ້ນໂທລະສັບ ທີ່ວ່າເພິ່ນເຮັດໃຫ້ສັງຄົມທຸກມື້ນີ້ ໄວລຸ້ນໄວຮຽນຫຼາຍໆ ມັນຕິດໂທລະສັບ ຕິດເກມ ແຕ່ກໍມີທຸກຄົນຮຽນ ສ່ວນຫຼາຍເນາະ ກໍຕັ້ງໃຈຮຽນເພື່ອອະນາຄົດຂອງຕົນເອງ ຂອງຄອບຄົວ ຂອງລັດ ຂອງຊາດ. ແຕ່ເງິນໄທພວກເຮົາ ຄັນບໍ່ເບິດກໍເຮັດເປັນສອງແຖວ ສອງແຖວ ໂລລົງໄປໜຶ່ງຄົນນະ. ນີ້ແມ່ນຜົນງານຂອງຫຼານນ້ອຍນັກຮຽນທີ່ຍ້າຍມາໄດ້.